ນ້ຳໃໝ່ບໍ່? ໂດຍ. ອໍ ເປັນຫວັດ. ເນາະ ພໍ່ແມ່ພີ່ນ້ອງ ຕອນນີ້ກໍທາງບ່າວນາກໍຊິໄດ້ເດີນເຂົ້າທາງບ້ານນ້ອງອຸໄທພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍທາງບ່າວນາກໍມາຄັ້ງແລກພີ່ນ້ອງ ທາງບ່າວນານີ້ກໍຍັງບໍ່ເຄີຍມາເນາະ. ບໍ່ຮູ້ວ່າເພິ່ນຢູ່ບ້ານຢູ່ເຮືອນຫຼືບໍ່ພີ່ນ້ອງເອີຍ. ບໍ່ເປັນ ຍັງບໍ່ໄດ້ອາບນ້ຳເນາະລູກເນາະ. ສະບາຍດີເດີແມ່. ເອີ ສະບາຍດີລູກ. ອໍ ມາພໍ້ແມ່ເພິ່ນເນາະພີ່ນ້ອງ. ແມ່ກໍຢູ່ບໍ່ທີ່ລູກເອີຍ ສົງສານຢູ່. ໂດຍ. ເຮັດບໍ່ໄດ້ ພາສາຄົນເຖົ້າແມ່ເອີຍ. ໂດຍ. ນີ້ກໍສວຍແລ້ວເນາະ. ເປັນເຮືອນເປັນຊານກໍສາທຸ. ໂດຍ. ອັນໃດກໍບໍ່ມີ ອັນໃດກໍບໍ່ມີກໍຢູ່. ໃສຊະແມ່ນ້ອງອຸໄທເພິ່ນນະ? ອໍ ເຮົາກໍບໍ່ຈັກຄົນ. ເຮົາກໍເອົານ້ຳ ເພາະວ່າເພິ່ນລະອາບນ້ຳ. ອໍ. ແມ່ນຜູ້ໃດລູກຫຼ້າ ຈັກແລ້ວເພິ່ນວ່າຕຳຫຼວດມາຝາກລົດ. ອັນນີ້ກະກິນເຂົ້າເຊົ້າແລ້ວແມ່? ກິນແລ້ວ. ຂອງຕ້ອນໄວ້ ກິນປອງປາເທົ່າ. ໂດຍ ຊື້ຫຍັງ ລາບໝູບໍ່ ຈັ່ງໃດ ເພິ່ນຊື້ໃນຕະຫຼາດຫຼັກ 8. ເອີຍ. ອັນນີ້ກະບໍ່ໄດ້ຕັ້ງໃຈມາດອກ ກະມີອ້າຍເພິ່ນແນະນຳມາຫັ້ນນະ. ໂດຍ. ກະມາຫຼິ້ນ ແວະມາຫຼິ້ນກ່ອນວ່າ ກະເຫັນແຕ່ໃນຄລິບເພິ່ນເນາະ. ໂດຍ. ເພິ່ນແນະນຳມາພີ້. ໂດຍ. ຂໍອະນຸຍາດຖາມແມ່ກ່ອນ ແມ່ຊື່ຫຍັງ ອາຍຸເທົ່າໃດແລ້ວອັນນີ້? ສົງກາແມ່ນະ. ອໍ ແມ່ສົງກາ. ແມ່ສົງກາ ອາຍຸກໍ 58 ປີ. ໂອ້ ອາຍຸຫຼາຍເນາະ. ຫຼາຍແລ້ວ ແມ່ກໍແຮ່ງຄົນພະຍາດຊຸກໆ ຊູໆ ໂອ້ຍ ຍ່າງ ໂດຍ ເຈັກໆ ບໍ່ໄດ້ເຫັນຫຸ່ງເຫັນເຮືອງຕາກໍໄດ້. ໂດຍ. ອັນໃນຄອບຄົວນີ້ມີຈັກຄົນແມ່? ຫົກຄົນ. ຫົກຄົນ. ຫົກຄົນ ກໍຜູ້ໜຶ່ງກໍໄປຂຸດເຫຼັກ ຜູ້ໜຶ່ງກໍໄປ ອໍ ຮຽນ. ແຍກໄປຄົນລະທີ່. ແຍກຄົນລະທີ່. ຢູ່ເຮືອນຫຼັກໆນີ້ກໍມີແຕ່ນ້ອງອຸໄທກັບຍາຍນີ້ບໍ? ໂດຍ. ມີແຕ່ນອນຕຽງນຳແມ່ນີ້ນະ. ອໍ ເພິ່ນ ເພິ່ນໄທແຫຼະສົ່ງ. ລົດເພິ່ນມາສົ່ງ. ໂດຍ. ສະບາຍດີເດີອ້າຍສົມບັດ. ທາງອ້າຍໃຫຍ່ເພິ່ນ. ສະບາຍດີນ້ອງອຸໄທ. ສະບາຍດີ. ພີ່ ເຂົ້າມານັ່ງຮົ່ມພີ້. ເຂົ້າມານັ່ງອ້າຍໃນເດີ. ຫາກະອາບນ້ຳໃໝ່ບໍ? ໂດຍ. ອໍ ເປັນຫວັດ. ນ້ອງອຸໄທບໍ່ໄດ້ໄປໂຮງຮຽນບໍ? ບໍ່ໄດ້ໄປ ອອກແລ້ວ. ອໍ ຈັກປີອາຍຸຕອນນີ້ນ້ອງລະ? 16. ອາຍຸ 16 ປີ. ໂດຍ. ກະໃຫຍ່ເນາະ 16 ປີ ຄົນໃຫຍ່ປະມານ ຄົນໃຫຍ່ໄວບໍ ຫຼືແນວໃດ? ໂດຍ. ອາຍຸ 16 ປີເນາະ ຕອນນີ້ກໍໄດ້. ເຮັດວຽກຫຍັງນ້ອງລະ? ບໍ່ໄດ້ມີງານທຳບໍ່ ແຖວໃກ້ເຮົານີ້ບໍ່ໄດ້ມີທາງໄປບໍ? ມີແຕ່ໄປຂຸດເຫຼັກ. ໄປຂຸດເຫຼັກ. ໂດຍ. ໄກບໍ່ ໄປຂຸດຢູ່ໃສ? ຫຼັກ 13. ໂດຍ. ໄປຂຸດແບບໃດເນາະ? ອັນນີ້ກໍບໍ່ເຄີຍເຫັນຈັກເທື່ອ. ຂຸດແບບເປັນກອງດິນຊາຍເດ້. ເອີ ມັນຊິມີເຫຼັກ. ໂດຍ. ໄປຫາເຄ່ຍເອົາບໍ່? ຂຸດເອົາ ສະເອົາ. ໄປຂຸດເອົາ. ເພິ່ນໃຫ້ວັນໜຶ່ງເທົ່າໃດນ້ອງຫຼ້າ ຄ່າແຮງງານເຮົາ? ມີແຕ່ໄປຂຸດເອົາ ໃຜໄດ້ເທົ່າໃດກໍໄດ້. ເອີ ເຮົາແບບວ່າເຮົາໄປເອົາເຫຼັກມາຂາຍເອົາເອງບໍ່? ໂດຍ. ເປັນເຫຼັກເສດບໍ່? ເປັນເຫຼັກຫຍັງຫັ້ນນະ? ເປັນເຫຼັກເສັ້ນຕະໜາດ. ອໍ ມັນກໍຊິໄດ້ໜັກຢູ່ບໍ່? ກິໂລ ຈັກກິໂລແບບໃດ? ຂາຍ ເອົາມາຂາຍ. ມັນກໍບໍ່ໜັກ ໄດ້ແຕ່ 4 ໂລ 5 ໂລ. ໂລໜຶ່ງເທົ່າໃດແມ່? ຫາບໍ່ໄດ້ ໂລໜຶ່ງ 4000. ອໍ ກໍບໍ່ໄດ້ເນາະ. ໄດ້ຢູ່ ກໍບໍ່ໄດ້ເນາະ. ໄດ້ພຽງລູກເອີຍ ພໍໄດ້ກິນໃສ່ປາກ. ດ້າມສິບດ້າມຊາວນີ້ເນາະ. ໂດຍ. ໂອ້ ນັ້ນແຫຼະ ກໍຄືເຫັນນີ້ແຫຼະ ສົມບັດ ຜູ້ໄດ້ຫຼາຍກໍໄດ້ຫຼາຍ ຜູ້ເຂົານັ້ນນະ ຜູ້ເກັ່ງນະໄດ້ຫຼາຍ. ແຂງແຮງ ເວົ້າມາແລ້ວ. ອັນນີ້ນະ ເຮືອນພັກເຮືອນເຊົ່າເຈົ້າໂລດບໍ່ ຫຼັງນີ້ນະ? ໂດຍ. ເນາະ. ອັນນັ້ນຫາກະເຫັນບໍ່ເຈົ້າໄປນະ ຜູ້ໄດ້ຫຼາຍກໍໄດ້ຫຼາຍ. ກິນເຂົ້າເຊົ້າກັບຫຍັງມື້ນີ້? ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບປ ປາລຸງເຮີ ເຂົາເອີ້ນປາກະ ປາກະປ໋ອງຫັ້ນບໍ່? ລຸງເຮີເພິ່ນເວົ້າວ່າກິນຕຽງທອງ ເອົາກິນຕຽງທອງແລ້ວຊິມີຜູ້ເວົ້ານຳ. ອັນນີ້ກະລາບໝູອ້າຍເອົາມາໃຫ້ໜ້ອຍໜຶ່ງ ຂອງແນວແວະຊື້ໃນຫຼັກ 8 ຈັກເພິ່ນຂາຍແບບໃດເນາະ ກະເຮັດບໍ່ຫຼາຍນະ. ເອີຍ ຂອບອົກຂອບໃຈ ແລ້ວກະກາຍມາເຮົາກະອັນນັ້ນ ກິນສ່ຳໃດກະກິນດອກ ແນວວ່າເບິ່ງວ່າແຍງຂອງ ໂດຍ ເອົາແລ້ວ ເປັນເຊີງເປັນເຊງ. ມີບັດເຕີມເງິນຢູ່ບໍ່ແຖວນີ້? ມີ. ມີບໍ່? ເອົາເງິນໄວ້ຊື້ບັດເຕີມເງິນນະ. ບໍ່ມີໂທລະສັບ. ເອີ ບໍ່ມີໂທລະສັບບໍ່? ໂດຍ. ບໍ່ມີກະເອົາເງິນຊະເອົາ. ໃຊ່ ເອີ ບໍ່ມີໂທລະສັບເນາະ ທາງນ້ອງອຸໄທນີ້. ໂອ້ ຄິດວ່າມີໂທລະສັບຈັ່ງພໍຄົ້ນຫາຊື່ເຟສຊື່ລາຍກະບໍ່ເຫັນເນາະ. ບໍ່ມີແລ້ວລູກເອີຍ. ອໍ ໄດ້ເງິນມາໄປຂຸດເຫຼັກກະໄດ້ນ້ອຍໆນີ້. ໂດຍ ພໍໄດ້ແຕ່ຊື້ຢູ່ຊື້ກິນເນາະ. ພໍໄດ້ແຕ່ຊື້ ຊື້ປາແດກແປ້ງນົວຊື້ນະກະບໍ່ພໍຊ້ຳ. ໂດຍ ກະຊິໄດ້ 10 20 ພັນນີ້ເນາະ. ໂດຍ ລະຫວ່າງ ເກັບໄວ້ເຫຼືອກັນມື້ລະ 10 ພັນກີບ. ແມ່ນ 4 ໂລກະຊິໄດ້ແຕ່ດ້າມ 20 ພັນນະ ຢ່າງສູງສຸດກະ ຄັນວ່າເພິ່ນໄລ່ໃຫ້ກະ ອັນນີ້ກະບໍ່ຮອດຊ້ຳ ໂລ 4,000 ກີບເນາະ. ໂລ 4,000 ກີບ ລາງເທື່ອກະແມ່ຫັ້ນໄດ້ມື້ລະໂລ ມື້ໃດເພິ່ນບໍ່ໄດ້ຖອກ. ນ້ອງອຸໄທກະມີອ້າຍມີນ້ອງຢູ່ ມີ ຫຼືວ່າເປັນລູກຫຼ້າບໍ່ ເປັນແນວໃດ? ມີນ້ອງຜູ້ດຽວ. ອໍ ນ້ອງຜູ້ດຽວ ແລ້ວເພິ່ນໄປໂຮງຮຽນແລ້ວ. ນ້ອງສາວບໍ່? ນ້ອງຊາຍ. ອໍ ເປັນນ້ອງຊາຍ. ໄປໂຮງຮຽນຢູ່ໃສນະແມ່? ເພິ່ນຮຽນຢູ່ພຸ້ນ ທາງເດີ່ນຍົນ. ອໍ ແນວວ່າຮຽນໃນອຸດົມວິໄລນີ້ ນ້ອງເພິ່ນກະອາບນ້ຳໃໝ່ພີ່ນ້ອງເອີຍ ກະຍັງບໍ່ທັນໄດ້ມັດຜົມຊ້ຳ. ອັນນີ້ກະຕ້ອງຂໍໂທດນຳພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຮັບຊົມ. ກະບໍ່ເປັນຫຍັງເນາະ ນ້ອງເພິ່ນກະໜ້າຮັກໜ້າແພງຢູ່ ຂາວເປັນແວ່ນຢູ່ເນາະ. ແຄ່ອາຍຸ 16 ປີ 16 ປີເດ້ເນາະນ້ອງເນາະ. ໂດຍ. ເອີ ອາຍຸ 16 ປີເນາະ ຕອນນີ້ກະ ປັດຈຸບັນນີ້ກະ 16 ປີ ໂອ້ຍ ກະເພິ່ນກະຄົນໃຫຍ່ຄົນສູງແດ່ ເພາະວ່າຫຸ່ນເພິ່ນດີຫັ້ນນະພີ່ນ້ອງ. ອັນນີ້ກະ ກະຊິເວົ້າບໍ່ເກັ່ງປານໃດເນາະ ທາງນ້ອງນີ້ກະບໍ່ຄ່ອຍເວົ້າເນາະ. ເພິ່ນກະໜ້າຮັກພີ່ນ້ອງເອີຍ. ອັນນີ້ກະມາຮອດນີ້ກະທາງອ້າຍກະຊິໄດ້ຂໍເລາະຊົມພາຍໃນສະຖານທີ່ບ້ານຂອງນ້ອງອຸໄທເນາະ ຈັກໜ່ອຍ. ໂດຍ. ຂໍອະນຸຍາດ. ໂດຍ. ເບິ່ງທາງບ້ານນ້ອງເພິ່ນພີ່ນ້ອງເອີຍ. ເວົ້າແຕ່ຕະກີ້ອັນນັ້ນນະ ໄປຂຸດເຫຼັກແຕ່ຕະກີ້ ແລ້ວໄປເວົ້າຫຍອກລູກຢູ່ພຸ້ນ. ມາເບິ່ງທາງກະຖາງນ້ຳເພິ່ນໃຊ້ພີ່ນ້ອງ. ເອີ ນ້ຳນີ້ເພິ່ນຊື້ເອົາເນາະ ທາງແມ່ເພິ່ນວ່າກະຊື້ນ້ຳມາໃຊ້ເນາະ ເພາະວ່າແຖວນີ້ມັນບໍ່ມີບໍ່ນ້ຳເນາະ. ອັນນີ້ກະຄືທາງບ້ານທາງເຮືອນຂອງນ້ອງອຸໄທແຫຼະພີ່ນ້ອງເອີຍ. ນ້ອງອຸໄທລາວນີ້ກະອາໄສຢູ່ກັບຍາຍເນາະ. ອັນນີ້ກະຄືທາງເຮືອນເພິ່ນເນາະ ທີ່ວ່າພັກເຊົາຢູ່ໃນປັດຈຸບັນນີ້ພີ່ນ້ອງ. ກະເກົ່າແລ້ວເນາະ ວ່າທາງຫຼັງຄາລາວກະຄືເຫັນແຫຼະພີ່ນ້ອງ. ກະຍາມຝົນຕົກກະໜ້າອາດຊິຮົ່ວເນາະ ເພາະວ່າມັນດອກແລ້ວສັງກະສີເນາະ. ເຮືອນກະບໍ່ໃຫຍ່ດອກພີ່ນ້ອງເອີຍ ຄືເຫັນນີ້ແຫຼະ. ເຮືອນນ້ອງອຸໄທເນາະ ເຮືອນຍາຍເພິ່ນພີ່ນ້ອງເອີຍ. ນີ້ກະຄືຊິເປັນເຮືອນຫຼັງໃໝ່ເພິ່ນນີ້ແຫຼະເນາະ ແຕ່ວ່າກະຍັງຂາດເຂີນທັງດ້ານຫຼັງຄານີ້ແຫຼະເນາະພີ່ນ້ອງ. ກະຊິເປັນແຜ່ນມຸງ ຫຼືວ່າເປັນໄມ້ເປັນຂາວເປັນເຫຼັກນີ້ແຫຼະພີ່ນ້ອງເອີຍ. ອັນນີ້ກະກໍ່ກະຍັງບໍ່ທັນໄດ້ກໍ່ເນາະ ກະຍັງຂາດທັງບລັອກອິດແດ່ ທາງບ້ານນ້ອງເພິ່ນ. ກະຕອນນີ້ກະຍັງພັກຍັງເຊົາຢູ່ທາງບ້ານຫຼັງເກົ່າເພິ່ນຢູ່ ແຕ່ວ່າທາງບ້ານຫຼັງໃໝ່ນີ້ກະ ເພິ່ນກະຍັງບໍ່ມີງົບດຳເນີນຕໍ່ເນາະ. ອັນນີ້ກະທາງມານະກະໄດ້ມາໂອ້ມາລົມນຳນ້ອງເພິ່ນຄັ້ງແລກພີ່ນ້ອງເອີຍ. ກະທາງນ້ອງເພິ່ນນີ້ກະໜ້າລຸຕົນເນາະ. ທາງບ້ານເພິ່ນນີ້ກະຈັ່ງໃດເນາະ ມີແຜ່ນຕາກແດດເນາະ ແຜ່ນໂຊລາເຊວນີ້ກະຄືວ່າບໍ່ມີໄຟຟ້າໃຊ້ເນາະ. ອັນນີ້ກະຊິໄດ້ເຂົ້າໄປໂອ້ໄປລົມທາງນ້ອງເພິ່ນອີກເທື່ອໜຶ່ງ. ທາງບ້ານນ້ອງນີ້ບໍ່ມີໄຟຟ້າໃຊ້ບໍ່? ບໍ່ມີ. ໂອ້ ບໍ່ມີໄຟຟ້າໃຊ້ ໃຊ້ແສງອາທິດນີ້ແຫຼະ. ອໍ ໃຊ້ ໃສ່ແຜ່ນໂຊລາເຊວເນາະ. ໂດຍ. ອໍ ຈັ່ງເພິ່ນເອົາມາໃຫ້ເຫັນຮຸ່ງເຫັນເຮືອງກໍ ແຕ່ເກົ່າ ສາທຸ. ແຕ່ເກົ່າໄດ້ສະແມ່? ກະໄຕ້ນ້ອຍໆ ອັນນີ້ເດ້ ໂຕນ້ອຍນະ ກໍເອົາລົງຕາລາງ ບາດນີ້ລົງເຮືອນຄົວ. ແຕ່ກີ້ນະບໍ່ໄດ້ມີເຮືອນຄົວ ອັນພາຍໃນເຮືອນຄົວນະງົມເຮັດກິນ ຂອງ ອັນນີ້ກໍຊິລຳບາກເນາະ ຖ້າວ່ານ້ອງອຸໄທໄດ້ໂທລະສັບມານີ້ ເພິ່ນຊິໄປສາກແບັດຢູ່ໃສເນາະບາດນີ້? ໄປຫາສາກນຳໝູ່ນີ້ແລ້ວ ນຳນີ້ໄດ້ສາກຢູ່ ນຳບ້ານໃກ້ເຮືອນຄຽງເຮົາແຫຼະເນາະ. ບ້ານໃກ້ເຮືອນຄຽງເຮົານີ້ແຫຼະ ຜູ້ເພິ່ນມີ ເຮົານະມັນບໍ່ມີ ກໍໄປຫາສາກນຳເພິ່ນພໍໄດ້ຢູ່. ອໍ ກໍເປັນເພາະແບບນີ້ເນາະ ກໍ ກໍບໍ່ໄດ້ເຫິງເນາະ ສົມບັດກໍເຕັມເນາະ. ອໍ ອັນນີ້ກໍໃຊ້ ເມື່ອກ່ອນນະແມ່ ທີ່ວ່າຍັງບໍ່ໄດ້ໂຊລາເຊວມາໃຊ້ນີ້ ໄຕ້ຫຍັງຢູ່ຟືນໄຟ? ກະໄຕ້ໂຊລາເຊວນ້ອຍຫັ້ນແຫຼະ. ເອີ ຕົວນ້ອຍ ອັນນັ້ນເພິ່ນມີຊື້ ແຕ່ກີ້ຊື້ເອງເນາະ. ແມ່ນີ້ຊື້ເອງ. ອັນນີ້ນະ ບໍ່ເຫັນຮຸ່ງໄດ້ລະວ່າ. ແມ່ນແຫຼະ ສ່ອງໄປທາງດຽວກໍແລ້ວແຫຼະເນາະ. ຢູ່ທາງດຽວແລ້ວ ຄົງໃນມັນດອກໃນເນາະ ອັນນັ້ນເນາະ ດອກໄມ້ໄປທາງໃດກໍຢູ່ທາງນັ້ນແລ້ວ ເຮັດແນວໃດ? ໂດຍ ງຸ່ມມືດຢູ່ເດ້ທາງບ້ານ ມືດຢູ່ ເຮືອນພີ້ກະເນາະ. ໃນຕະລຸ່ມຕະລ່າງກໍບໍ່ໄດ້ຮຸ່ງ ແນວນີ້ຮຸ່ງແລ້ວ ເພິ່ນເອົາມາໃຫ້ໃຊ້ ແລ້ວພໍໄດ້ໄປໄດ້ມາໄດ້ແລ້ວ. ໂດຍ ສາທຸວ່າ ແລ້ວແບບເພິ່ນແຍງລູກເອີຍ ແມ່ນະບໍ່ຕິບໍ່ຕຽນ ແບບໄຮ່ນາ ແບບລົດແບບລາງ ແບບເຂົ້ານ້ຳນີ້ໄດ້ສະແມ່ ກິນຢູ່? ເຂົ້ານ້ຳກໍຊື້ເປັນໂລ ແລ້ວໄປຂຸດເຫຼັກ ແລ້ວກໍຊື້ກິນ. ເອີ ກໍນາງນີ້ແຫຼະເປັນຜູ້ຂຸດ ກໍ ໄປຫາເງິນຂາຍເຫຼັກ ແລະ ມາໃຊ້ຊື້ເຂົ້າສານ ເປັນເຂົ້າສານເນາະ. ບໍ່ຈັກແປ້ງນົວ ໝາກພິກ ປາແດກ ເກືອ ໂດຍ ແລ້ວ ມື້ໃດນັ້ນນັ້ນ ບັດມື້ໃດມັນເບິດນັ້ນ. ອໍ ບັດແນວນີ້ຫັ້ນ ເພິ່ນຊື້ເກືອເປັນອັນນັ້ນ ພໍ່ບັດອັນນັ້ນເອົາມາແຕ່ເປັນທໍ່. ອໍ ໃຫ້ທໍ່ນ້ອຍໜຶ່ງ ກຸ້ມເພິ່ນເຕີບຢູ່ດອກວ່າເກືອນັ້ນ. ປະຢັດກິນເນາະ. ປະຢັດກິນແລ້ວ ເຮົາບໍ່ມີລູກ. ແມ່ນແຫຼະ. ກໍບໍ່ມີຜູ້ໃດຢາກກິນສົ້ມກິນແຊວ. ທາງນ້ອງອຸໄທເພິ່ນນີ້ ພໍ່ແມ່ເດ້ຊະ? ພໍ່ແມ່ເພິ່ນກໍຄືວ່າແຫຼະ ມີພໍ່ກໍຄືບໍ່ມີພໍ່ ມີແມ່ກໍຄືບໍ່ມີແມ່ ເພິ່ນປະເພິ່ນຖິ້ມແຕ່ຍັງນ້ອຍ ພຸ້ນລູກເອີຍ. ເພິ່ນເປັນກຳພ້າອັນນີ້ຮະ ເປັນກຳພ້າມາຢູ່ນຳຍາຍ. ເປັນກຳພອຍເນາະ ເປັນກຳພອຍ. ເປັນກຳພອຍ ແມ່ເປັນຜູ້ລ້ຽງ ແມ່ຍາຍລ້ຽງ. ກຳພ້າພໍ່ຍັງແມ່ຍັງວ່າຊັ້ນຊະ ປະແຕ່ຍັງ ແຕ່ຍັງນ້ອຍໆ ໄດ້ອອກມາຊ່ຳນີ້ແລ້ວນີ້. ແຕ່ແບເບາະ. ຕັ້ງແຕ່ 1 ເດືອນອັນນັ້ນນະ ອອກມາແຕ່ເຂົາແລ້ວກໍເອົາໂລດນະ. ແຕ່ແບເບາະ. ຖາມສົມບັດນີ້ກໍຮູ້. ກໍຍັງໄຄກວ່າລ້ຽງໝາຄືເພິ່ນເວົ້າຢູ່ເນາະ. ອ້າວ ໄຄກວ່າລ້ຽງໝາໄດ໋. ກໍໄດ້ນ້ອງ ທາງນ້ອງເພິ່ນນີ້ກໍເປັນຄົນກະຕັນຍູເນາະ. ໂດຍ ທີ່ວ່າໄດ້ມາຫາລ້ຽງສູ່ຍາຍເພິ່ນທຸກວັນນີ້ກໍໄດ້ ປຸບປັບໄດ້ອັນນີ້ ຫາຂຸດເຫຼັກຂຸດຫຍັງມາລ້ຽງຄອບລ້ຽງຄົວ ທາງນ້ອງອຸໄທເພິ່ນນີ້ເນາະ. ໄດ້ເບິດ ຫຍັງກໍໄດ້ເບິດ. ໂອ້ ເຜົາຖ່ານ ດຳນາກໍບໍ່ເຄີຍດຳ ສົມບັດເອີຍ ໄປດຳປີດຽວ ປີນີ້ບໍ່ໄປ ບໍ່ມີເຂົ້າມາ. ຍັງບໍ່ເຄີຍດຳນາບໍ່ນ້ອງອຸໄທ? ໄປບໍ່ເປັນຈົບເຈືອ ຍັງວ່າ ສາທຸ ຂ້ອຍວ່າ. ເອົ້າ ເທວະດາເບິ່ງຢູ່. ຄັນບ້ານອ້າຍໃກ້ ອ້າຍກໍຊິເອົາເມືອດຳນຳຢູ່ ເອົາເມືອຮຽນໃຫ້ເປັນຢູ່. ບັບໆ ເຂົາວ່າ ວ່າຮອດເຂົາຊຸມນີ້ເປັນໄປກ່ອນ. ໂອ້ຍ ສາທຸແລ້ວລູກເອີຍ. ດຳໄວຈົບເຈືອເນາະ. ໂດຍ. ອັນນີ້ເຮົາກໍແນວ ມາແລງດຳເປັນຢູ່ບໍ່ລະ? ເຮົາພໍໄດ້ແລ້ວແມ່ວ່າ. ເຮົາທຸກເຮົາຍາກ ເຮົາບໍ່ມີເຮັດມີຫຍັງ ເຮົາກໍບໍ່ຮູ້ເນາະ. ອັນນີ້ກໍໄຮ່ນາບໍ່ມີ. ທັງແມ່ເຖົ້າ ແມ່ເຖົ້າເປັນຜູ້ຊວນໄປສອນ ເປັນຜູ້ລົງສຳພາດວານນີ້ແຫຼະ ເອົາໄປນຳ ແກ່ໄປນຳ. ກໍດີແຫຼະ ດຳເປັນແລ້ວ. ແກ່ຫຼານໄປນຳບໍ່ ຈັ່ງໃດບັດເອົາຜົວຫຍັງມາ ດຳນາບໍ່ເປັນໄດ໋. ໄປ ບັດນີ້ລາຍລະອຽດເບິດແລ້ວ ກ່ຽວເຂົ້າດຳນາໄດ໋. ໂດຍ. ມາຮອດນີ້ທາງອ້າຍກໍຊິໄດ້ຂໍໂຕກັບເດີ ນ້ອງອຸໄທເດີ ແລະແມ່ເດີ. ໂດຍ ລູກຊິໄດ້ຂໍໂຕລາແລ້ວບັດນີ້. ໂດຍ. ເພາະວ່າສວຍແລ້ວຕອນນີ້ກໍໄດ້. ໂດຍ. ກໍບໍ່ໄດ້ມາແບບບໍ່ໄດ້ຕັ້ງໃຈ ໄດ້ຍິນຂ່າວກໍເລີຍຢາກມາເບິ່ງຕົວຈິງຫັ້ນນະ. ໂດຍ ຕົວຈິງ. ໄດ້ມາຮອດມາເຖິງກໍດີໃຈແລ້ວບັດນີ້. ມື້ໜ້າມື້ໃນມີໂອກາດ ທາງອ້າຍກໍຊິໄດ້ມາຢ້ຽມມາຢາມອີກຫັ້ນນະ. ໂດຍ ໂດຍ. ກໍມາເຫັນນ້ອງເພິ່ນກໍໜ້າຮັກຄືເຫັນໃນຄລິບຢູ່. ອັນນີ້ກໍທາງອ້າຍ ຈັ່ງຊັ້ນ ໂດຍ ຈັ່ງຊັ້ນເຮົາຂໍກັບເດີແມ່ເດີ. ໂດຍ ໂດຍ ສະບາຍດີ. ສະບາຍດີ. ໂດຍ. ຢູ່ແຮງ ເດີ. ໂດຍ ໂດຍ.